ໂອກາດນີ້ສະຫາຍໂຕເລີມກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ລາຍງານຈຸດປະສົງໃນການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ເພື່ອເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກນະຄອນຫຼວງຮ່າໂນ້ຍ, ແຂວງແຂວງຮົວ ແລະ ນະຄອນໂຮຈິມິນ ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ໃນວັນດຽວກັນນີ້, ສະຫາຍ ອາດສະພັງທອງ ສີພັນດອນ ພ້ອມຄະນະຍັງໄດ້ເຂົ້າຢ້ຽມຄຳນັບສະຫາຍ ຟາມ ຢາຕຸກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງໄດ້ເຂົ້າວາງພວງມາລາຢູ່ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືຄຸນງາມຄວາມດີຂອງປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ. ເຈົ້າ ທ່ານຜູ້ຊົມ ແລະ ພ້ອມດຽວກັນນີ້ຈະພາທ່ານຜູ້ຊົມມາຕິດຕາມຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ສືບຕໍ່ຮັດແໜ້ນການຮ່ວມມືສອງຝ່າຍ, ພ້ອມທັງໄດ້ມີພິທີລົງນາມບົດບັນທຶກວ່າດ້ວຍການຮ່ວມມືລະຫວ່າງສອງນະຄອນອີກດ້ວຍ. ໃນວັນທີ 12 ພຶດສະພາ 2026 ຢູ່ທີ່ຫ້ອງການຄະນະພັກນະຄອນຫຼວງຮ່າໂນ້ຍ ໄດ້ມີພິທີພົບປະລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຜູ້ແທນຂັ້ນສູງນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະຫາຍ ເຈີນ ດຶກທັງ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ. ການພົບປະຄັ້ງນີ້, ສອງຝ່າຍໄດ້ຜັດປ່ຽນກັນລາຍງານສະພາບການພົ້ນເດັ່ນໃນການພັດທະນາເສດຖະກິດສັງຄົມ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ກຳນົດທິດທາງການພົວພັນຮ່ວມມືລະຫວ່າງສອງຝ່າຍໃນຕໍ່ໜ້າ, ລວມເຖິງບັນຫາພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ສອງຝ່າຍໃຫ້ຄວາມສົນໃຈນຳກັນ. ໃນນີ້, ສະຫາຍ ເຈີນ ດຶກທັງ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະ ຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ເຈີນ ດຶກທັງ ພ້ອມຄະນະ, ເຊິ່ງການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນຄັ້ງນີ້ ເປັນການນຳເອົາສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດຖະບານ ແລະ ປະຊາຊົນສອງຊາດລາວ-ຫວຽດນາມ, ບໍ່ສະເພາະເປັນການນຳເອົາຄວາມສາມັກຄີຮັກແພງອັນອົບອຸ່ນຂອງອົງຄະນະພັກ, ອົງການປົກຄອງ, ຕະຫຼອດຮອດພະນັກງານລັດຖະກອນ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ມາສູ່ອົງຄະນະພັກສະພາປະຊາຊົນ, ຄະນະກຳມະການປະຊາຊົນ, ຕະຫຼອດຮອດພະນັກງານລັດຖະກອນ ແລະ ປະຊາຊົນຊາວນະຄອນຫຼວງຮ່າໂນ້ຍ. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ເຈີນ ດຶກທັງ ກໍໄດ້ເປັນສັກຂີພິຍານໃນພິທີລົງນາມບົດບັນທຶກວ່າດ້ວຍການຮ່ວມມືລະຫວ່າງຄະນະໂຄສະນາ ແລະ ຂົນຂວາຍປະຊາຊົນອົງຄະນະພັກນະຄອນຫຼວງຮ່າໂນ້ຍ ແລະ ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການຮ່ວມມືລະຫວ່າງສະຫະພັນແມ່ຍິງນະຄອນຫຼວງຮ່າໂນ້ຍ ແລະ ສະຫະພັນແມ່ຍິງນະຄອນຫຼວງວຽງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການເພີ່ມທະວີ ແລະ ຮ່ວມມືລະຫວ່າງຊາວຄອມມູນິດໂຮຈິມິງ ນະຄອນຫຼວງຮ່າໂນ້ຍ ແລະ ຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ໄລຍະປີ 2026 ຫາ 2030. ບົດບັນທຶກວ່າດ້ວຍການຮ່ວມມືລະຫວ່າງຫ້ອງການຄະນະກຳມະການປະຊາຊົນນະຄອນຫຼວງຮ່າໂນ້ຍ ແລະ ພະແນກການຕ່າງປະເທດນະຄອນຫຼວງຈັນ ໄລຍະປີ 2026 ຫາ 2030, ບົດບັນທຶກການຮ່ວມມືລະຫວ່າງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງຮ່າໂນ້ຍ ແລະ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງຈັນ ໄລຍະປີ 2026 ຫາ 2030, ບົດບັນທຶກວ່າດ້ວຍການຮ່ວມມືລະຫວ່າງພະແນກສຶກສາ ແລະ ກໍ່ສ້າງນະຄອນຫຼວງຮ່າໂນ້ຍ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງຈັນ ໄລຍະປີ 2026 ຫາ 2030, ບົດບັນທຶກການຮ່ວມມືລະຫວ່າງພະແນກສາທາລະນະສຸກນະຄອນຫຼວງຮ່າໂນ້ຍ ແລະ ພະແນກສາທາລະນະສຸກນະຄອນຫຼວງຈັນ ໄລຍະປີ 2026 ຫາ 2030. ສິລິລາດ ທົງສິງທອງເພັງ ຮອງເລຂາຄະນະພັກ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານ ລີ ໂລທາ ຮອງປະທານສະພາປະຊາຊົນນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນວັນທີ 13 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ທ່ານ ສິລິລາດ ທົງສິງທອງເພັງ ໄດ້ໃຫ້ການຕ້ອນຮັບດ້ວຍໄມຕີຈິດມິດຕະພາບແບບພິເສດ ພ້ອມສະແດງຄວາມຊົມເຊີຍຕໍ່ຜົນສຳເລັດອັນຈົບງາມຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ແລະ ຜົນສຳເລັດການເລືອກຕັ້ງຜູ້ແທນສະພາແຫ່ງຊາດຫວຽດນາມຄັ້ງທີ 16 ເຊິ່ງແມ່ນເຫດການທາງການເມືອງທີ່ສຳຄັນຂອງພັກ, ລັດ ແລະ ປະຊາຊົນຫວຽດນາມ. ໃນໂອກາດນີ້ຍັງໄດ້ແຈ້ງສະພາບລວມການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃຫ້ຊາບໂດຍສັງເຂບ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນໄດ້ມີການຮ່ວມມືກັບນະຄອນເກີນເທີ ມີຫຼາຍຂົງເຂດທີ່ພົ້ນເດັ່ນ, ເຊິ່ງໃນປີ 2017 ຫາ 2023 ຜ່ານມາ, ຄະນະການນຳຂັ້ນສູງຂອງນະຄອນຫຼວງວຽງຈັນກັບນະຄອນເກີນເທີ ກໍໄດ້ມີການຜັດປ່ຽນກັນເດີນທາງໄປຢ້ຽມຢາມ, ແລກປ່ຽນບົດຮຽນເຊິ່ງກັນແລະກັນຢ່າງເປັນປົກກະຕິ, ເຊິ່ງສະແດງໃຫ້ເຫັນເຖິງສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມທີ່ໝັ້ນຄົງທະນົງແກ່ນ. ສະນັ້ນ, ເພື່ອເຮັດໃຫ້ການຮ່ວມມືລະຫວ່າງສອງນະຄອນໄດ້ຮັບການຈັດຕັ້ງປະຕິບັດຕາມທິດລວມຂອງການຮ່ວມມືລະຫວ່າງສອງພັກສອງລັດ, ທາງນະຄອນຫຼວງວຽງຈັນໄດ້ສະເໜີໃຫ້ມີການເພີ່ມທະວີການໄປມາຫາສູ່ກັນ ລະຫວ່າງຄະນະຜູ້ແທນຂັ້ນສູງຂອງສອງນະຄອນ ແລະ ການແລກປ່ຽນຄະນະວິຊາການຂອງບັນດາພະແນກການຕ່າງໆໃຫ້ຫຼາຍຂຶ້ນ ແລະ ເປັນຮູບປະທຳຕົວຈິງ, ໂດຍສະເພາະແມ່ນວຽກງານກະສິກຳ, ວຽກງານທ່ອງທ່ຽວ, ວຽກງານການສຶກສາ, ວຽກງານດ້ານຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ. ເວົ້າລວມແລ້ວ, ນະຄອນຫຼວງວຽງຈັນພ້ອມຈະໃຫ້ການຮ່ວມມືເພື່ອເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະນະຄອນຫຼວງວຽງຈັນ ແລະ ນະຄອນເກີນເທີໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ທ່ານ ລີ ໂລທາ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ພິເສດ, ພ້ອມສັນຍາຈະສືບຕໍ່ເສີມສ້າງສາຍພົວພັນການຮ່ວມມືມິດຕະພາບຂອງສອງນະຄອນໃຫ້ເປັນຮູບປະທຳ ແລະ ໝັ້ນຄົງທະນົງແກ່ນ. ໃນໂອກາດດັ່ງກ່າວ, ທາງຄະນະຍັງໄດ້ມອບເງິນເພື່ອເປັນຂອງຂວັນໃຫ້ແກ່ນະຄອນຫຼວງວຽງຈັນ ນຳໃຊ້ເຂົ້າໃນການຈັດຕັ້ງວຽກງານອີກດ້ວຍ. ພິທີປາຖະກະຖາຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສານປະຊາຊົນສູງສຸດ, ໂດຍໃຫ້ກຽດປາຖະກະຖາຂອງພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີທ່ານ ໄພວີ ສີບົວລີພາ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ຮອງປະທານ, ພ້ອມດ້ວຍບັນດາພະນັກງານລັດຖະກອນເຂົ້າຮ່ວມ. ພົນໂທ ແສງນວນ ໄຊຍະລາດ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງການຜ່າວົງປິດລ້ອມຂອງກອງພັນທີ 2 ໃນວັນທີ 18 ພຶດສະພາ ຫາ 2 ມິຖຸນາ 1959 ໃນຄ່ຳຄືນວັນທີ 18 ພຶດສະພາ 1959 ພາຍໃຕ້ການບັນຊາຂອງຄະນະກອງພັນແຕ່ລະກົມກອງ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ໄດ້ຖອນທັບໄປທາງທິດບ້ານໂຕນ, ນາແທງ, ໜອງເຕີ້ ແລ້ວເຂົ້າປ່າໄປທາງທິດບ້ານມາຍ, ທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ, ຍ່າງປິດລ້ອມມາຮອດ 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ສັດຕູໄດ້ບຸກເຂົ້າຍຶດອາວຸດກອງພັນທີ 2 ແຕ່ພວກເຂົາຕົກສະເຫງົ້ ເພາະຢູ່ໃນຄ້າຍມີແຕ່ຄວາມມິດງຽບວ່າງເປົ່າ, ນັບທັງເຮືອນຫ້ອງແຖວ, ຄອບຄົວພະນັກງານທະຫານກໍບໍ່ມີຄົນ. ພ້ອມນີ້ກໍຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນ ເຊິ່ງການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດເຮົາ ທີ່ຢູ່ໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບເຮົາ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາຍາດເອົາໄຊຊະນະໃນໄລຍະຕໍ່ມາ, ທັງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພິລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມື. ພ້ອມກັນນັ້ນກໍເຮັດໃຫ້ກຳລັງປະຕິວັດ, ໂດຍສະເພາະແມ່ນກຳລັງປະກອບອາວຸດປະຊາຊົນ ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ. ການຈັດພິທີປາຖະກະຖາໃນຄັ້ງນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຊື່ອມຊຶມບັນດາເຫດການ, ການເຄື່ອນໄຫວໃນແຕ່ລະໄລຍະບົນເສັ້ນທາງປະຕິວັດອັນລະອິດລະອ້ຽວ, ນ້ຳໃຈເສຍສະຫຼະເພື່ອການປະຕິວັດ, ພ້ອມກັນສືບຕໍ່ຮັກສາທາດແທ້ມູນເຊື້ອອັນສະຫງ່າງາມ ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ ໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ເຈົ້າທ່ານຜູ້ຊົມ ແລະ ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມວຽກງານຂອງສ່ວຍສາອາກອນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສ່ວຍສາອາກອນສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສືບຕໍ່ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມືປີ 2026 ຫາ 2030. ໃນວັນທີ 11 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຕ້ອນຮັບການມາເຄື່ອນໄຫວຂອງຄະນະວິຊາການຈາກກົມສ່ວຍສາອາກອນ ກະຊວງການເງິນ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ເລືອງ ງອກເທີ ຫົວໜ້າພະແນກ ພະແນກຄຸ້ມຄອງສ່ວຍສາອາກອນເລກ 1 ກົມຄຸ້ມຄອງວິສາຫະກິດຂະໜາດໃຫຍ່ ກົມສ່ວຍສາອາກອນ, ຫົວໜ້າຄະນະ, ໂດຍໃຫ້ກຽດຕາງໜ້າຕ້ອນຮັບຂອງທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມສ່ວຍສາອາກອນ ພ້ອມດ້ວຍຫົວໜ້າ, ຮອງຫົວໜ້າພະແນກ ແລະ ພະນັກງານວິຊາການເຂົ້າຮ່ວມ. ການມາເຄື່ອນໄຫວຂອງຄະນະວິຊາການກົມສ່ວຍສາອາກອນ ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ພາຍໃຕ້ການຮ່ວມມືຂອງທັງສອງກະຊວງການເງິນ ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ, ທັງເປັນການສືບຕໍ່ ແລະ ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມື 2026 ຫາ 2030 ລະຫວ່າງສອງກົມສ່ວຍສາອາກອນລາວ ແລະ ຫວຽດນາມ ຈຶ່ງໄດ້ສົມທົບ ແລະ ເປັນເອກະພາບກັນໃນການຈັດຕັ້ງດຳເນີນກອງປະຊຸມວິຊາການຄັ້ງນີ້ ເພື່ອເປັນການເກັບກຳຂໍ້ມູນສະພາບການຈັດຕັ້ງປະຕິບັດວຽກງານສ່ວຍສາອາກອນຕົວຈິງ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ປຶກສາຫາລືຮ່ວມກັນໃຫ້ມີຄວາມເປັນເອກະພາບໃນການກຳນົດແຜນກິດຈະກຳ ແລະ ຫົວຂໍ້ແລກປ່ຽນບົດຮຽນທາງດ້ານວິຊາການ ທີ່ຈະບັນຈຸເຂົ້າແຜນຮ່ວມມື ແລະ ຈັດຕັ້ງປະຕິບັດຕໍ່ໜ້າ. ສະນັ້ນ, ຈຶ່ງໄດ້ສຸມໃສ່ບັນດາໜ້າວຽກຫຼັກ ເປັນຕົ້ນແມ່ນ ເກັບກຳຂໍ້ມູນຮູບແບບການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ພື້ນຖານໂຄງລ່າງລະບົບໄອທີ ຂອງຂະແໜງສ່ວຍສາອາກອນ ແລະ ຂະແໜງການອື່ນທີ່ຕິດພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສຶກສາການຈັດຕັ້ງປະຕິບັດຕົວຈິງໃນວຽກງານຄຸ້ມຄອງສ່ວຍສາອາກອນ ທີ່ຕິດພັນກັບກິດຈະການຮ້ານຊື້ຂາຍຄຳ, ນ້ຳມັນເຊື້ອໄຟ, ອະສັງຫາລິມະຊັບ ແລະ ເອກະພາບຕໍ່ການຮ່ວມມື 2026 ຫາ 2030 ນຳອີກດ້ວຍ. ວັນທີ 13 ພຶດສະພາ 2026 ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຈັດການສອບເສັງພາກຮຽນ 2 ປະຈຳສົກຮຽນ 2025-2026 ຢ່າງເປັນທາງການ, ເຊິ່ງມີນັກຮຽນເຂົ້າຮ່ວມຫຼາຍກວ່າ 3,000 ຄົນ. ທ່ານອາຈານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ການສອບເສັງໃນຄັ້ງນີ້ແມ່ນກວມເອົາທັງຊັ້ນ ມ.ຕົ້ນ ແລະ ມ.ປາຍ, ໂດຍເລີ່ມແຕ່ວັນທີ 13 ຫາ 15 ພຶດສະພາ 2026. ໃນນັ້ນ, ນັກຮຽນຊັ້ນ ມ.1 ມ.2 ມ.3 ມ.5 ແລະ ມ.6 ແມ່ນສອບເສັງເລື່ອນຊັ້ນປົກກະຕິ, ສ່ວນຊັ້ນ ມ.4 ແລະ ມ.7 ແມ່ນເປັນການສອບເສັງທົດລອງ ເພື່ອກຽມຄວາມພ້ອມຮອບດ້ານ ກ່ອນການສອບເສັງຈົບຊັ້ນທີ່ຈະມາເຖິງໃນເດືອນມິຖຸນານີ້. ສຳລັບນັກສອບເສັງຂອງເຮົາໃນສົກຮຽນນີ້ກໍຖືວ່າມີທັງໝົດ ທັງ ມ.ຕົ້ນ ມ.ປາຍ ແມ່ນ 3,296 ຄົນ, ໃນນັ້ນມີຍິງຢູ່ 1,319 ຄົນ. ສ່ວນການສອບເສັງ ຖືວ່າພວກເຮົາຈະມີການສອບເສັງ ມ.ເລື່ອນເນາະ, ມ.ເລື່ອນນີ້ ສ່ວນ ມ.ເລື່ອນນີ້ຖືວ່າເຮົາຈະເສັງແບບມີປະສົມປະສານລະ ມີອັດຕະໄນ ແລະ ປະລະໄນ. ອັດຕະໄນນີ້ເຮົາຈະໃຊ້ຕົວເລກແມ່ນ 60 ເປີເຊັນ ແລະ ປະລະໄນແມ່ນ 40 ເປີເຊັນ ສຳລັບ ມ.ເລື່ອນເນາະ. ແລ້ວກໍສຳລັບ ມ.4 ມ.7 ແມ່ນເຮົາເສັງ ທົດລອງ. ອັນນີ້ທົດລອງກໍແບບໃຫ້ນັກຮຽນເສັງ ຄືກັບຈະເສັງຈົບຊັ້ນໃນເດືອນ 6 ນີ້ແຫຼະເນາະ ເປັນປະລະໄນໝົດ ຖືວ່າ 40 ຂໍ້ ຄືກັບເສັງຈົບຊັ້ນເລີຍເນາະ ມ.4 ມ.7 ຂອງເຮົາ. ສະນັ້ນ ພາຍຫຼັງທີ່ເຮົາສອບເສັງແລ້ວ ພວກເຮົາຈະມີຕາຕະລາງເນາະ ເພື່ອໃຫ້ຄູເຮົາມາກວດບົດ ແມ່ນວັນທີ 18 19 ຖືວ່າກວດບົດໃຫ້ສຳເລັດ. ຈາກນັ້ນນະ ພວກເຮົາກໍຊິໄດ້ແຈ້ງເຖິງລູກຫຼານນັກຮຽນ ຜູ້ທີ່ວ່າເສັງຕົກ ຫຼືວ່າຫຼຸດ 5 ຄະແນນເນາະ ຫຼືວ່າຫຼຸດ 5 ລະເນາະ ຈະມາເສັງຄືນທັງ ມ.4 ມ.7 ພວກເຮົາ. ຫຼັງຈາກເສັງທົດລອງແລ້ວ ພວກເຮົາກໍແມ່ນສືບຕໍ່ໄປຮຽນປົກກະຕິ ໃຫ້ມັນຈົບຫຼັກສູດຂອງເຂົາເຈົ້າເນາະ ມ.4 ມ.7. ຫຼັງຈາກນັ້ນ ຕອນແລງພວກເຮົາກໍຊິມີບຳລຸງ ມ.4 ມ.7 15 ໂມງຫາ 16 ໂມງ ທຸກໆມື້ເລີຍເນາະ. ພາຍຫຼັງທີ່ວ່າເຮົາຈົບໂຄງການຫຼັກສູດ ມ.4 ມ.7 ແລ້ວ ກໍຖືວ່າ ພາຍນັ້ນນັກຮຽນ ມ.4 ມ.7 ພວກເຮົາຈະຮຽນໜັກເລີຍ ບຳລຸງໜັກເນາະ ຖືວ່າໝົດມື້ເລີຍປານນັ້ນ ແຕ່ເຊົ້າຮອດແລງເລີຍ ເພື່ອໃຫ້ເຂົາເຈົ້າໄດ້ມີຄວາມຮູ້ທີ່ຈະໄປສອບເສັງໃຫ້ໄດ້ຄະແນນສູງຫັ້ນລະ. ຈົບຊັ້ນ ມ.4 ເປົ້າໝາຍພວກເຮົາກໍຢາກໃຫ້ໄດ້ 100 ເປີເຊັນເນາະ ມ.7 ກໍໄດ້ 100 ເປີເຊັນ ແລ້ວກໍເປົ້າໝາຍພວກເຮົາໃນຄະແນນ 7 ຂຶ້ນເມືອກໍໃຫ້ໄດ້ 80 ຫາ 90 ຫຼືວ່າເປີເຊັນນັ້ນເນາະ. ແລ້ວໄປປະກາດແດງ ພວກເຮົາກໍຕັ້ງເປົ້າໄວ້ ເຖິງວ່າຈະບໍ່ໄດ້ເທົ່າປີກາຍ ພວກເຮົາກໍຄາດວ່າຈະໄດ້ຫຼາຍເນາະ. ອັນນີ້ກໍຖືວ່າສຳຄັນເນາະ ເລື່ອງລະບຽບເນາະ. ຊັ້ນກ່ອນຈະຮອດມື້ເສັງມື້ນີ້ ພວກເຮົາກໍໄດ້ເຜີຍແຜ່ລະບຽບ ໂດຍໃຫ້ຄູປະຈຳຫ້ອງໄປເຜີຍແຜ່ລະບຽບຢູ່ໃນຫ້ອງເນາະ ແລະ ທັງຄຸ້ມຄອງນັກຮຽນ ພວກເຮົາກໍໄດ້ເຜີຍແຜ່ເຊັ່ນກັນ. ແລະ ກ່ອນຈະເຂົ້າເສັງມື້ນີ້ ພວກເຮົາກໍໄດ້ໃຫ້ຄູຍາມໄປເຜີຍແຜ່ອີກເນາະ. ສະນັ້ນຖືວ່າເລື່ອງລະບຽບນີ້ເຮົາກໍຖືເປັນສຳຄັນນັ້ນລະ. ສະນັ້ນກໍຮຽກຮ້ອງໃຫ້ຜູ້ປົກຄອງໄລຍະເສັງ 3 ມື້ນີ້ເນາະ 13 14 15 ນີ້ ໃຫ້ຜູ້ປົກຄອງຕິດຕາມລູກຫຼານເນາະ ໃນການມາສອບເສັງ ແລະ ອັນໃດທີ່ວ່າລູກຫຼານຜິດລະບຽບ ການນຸ່ງຖືບໍ ຫຼືວ່າຊົງຜົມຕ່າງໆເນາະ ແລະ ປຶ້ມບິກຊໍ ແລະ ກະເບິ່ງຊ່ວຍທາງໂຮງຮຽນໃຫ້ມັນຄົບກ່ອນຈະອອກເຮືອນເນາະ ກ່ອນຈະມາສອບເສັງຫັ້ນ. ແລ້ວກະເບິ່ງສຳຄັນເລື່ອງໂທລະສັບ ພວກເຮົາກໍຫ້າມເນາະ ຖ້າວ່າໄລຍະເສັງນີ້ ຖ້າລູກຫຼານເອົາມາກ່າຍບໍ ມາຫຼິ້ນ ພວກເຮົາກໍຊິໄດ້ເອົາມາສຶກສາອົບຮົມຫັ້ນແຫຼະເນາະ ຕັກເຕືອນໃຫ້ຜູ້ກ່ຽວ. ສະນັ້ນກໍຮຽກຮ້ອງໃຫ້ທັງຜູ້ປົກຄອງເບິ່ງຊ່ວຍເນາະ ເລື່ອງໂທລະສັບຕ່າງໆນີ້ລະ. ຍາມເສັງກໍບໍ່ຢາກໃຫ້ຖືກຍຶດ ຖືກຈັບໄດ້ ກໍຊິຖືກຕັດຄະແນນແມ່ນຫຍັງເນາະ. ສຳລັບການສອບເສັງພາກຮຽນ 2 ຊັ້ນ ມ.1 ເຖິງ ມ.6 ຍົກເວັ້ນ ມ.4 ແມ່ນສອບເສັງທັງໝົດເກົ້າວິຊາຄື ວິຊາພາສາລາວວັນນະຄະດີ, ພູມສາດ, ເຄມີສາດ, ຟີຊິກສາດ, ພາສາອັງກິດ, ຊີວະວິທະຍາ, ຄະນິດສາດ, ປະຫວັດສາດ ແລະ ວິຊາສຶກສາພົນລະເມືອງ. ສ່ວນການສອບເສັງທົດລອງຊັ້ນ ມ.4 ແລະ ມ.7 ແມ່ນສອບເສັງທັງໝົດຫ້າວິຊາຄື ວິຊາພາສາລາວວັນນະຄະດີ, ກຸ່ມວິທະຍາສາດສັງຄົມ, ກຸ່ມວິທະຍາສາດທຳມະຊາດ, ຄະນິດສາດ ແລະ ວິຊາພາສາອັງກິດ. ໂດຍທາງໂຮງຮຽນໄດ້ຕັ້ງເປົ້າໝາຍໃຫ້ນັກຮຽນສອບເສັງເລື່ອນຊັ້ນ ແລະ ຈົບຊັ້ນໃຫ້ໄດ້ 100 ສ່ວນຮ້ອຍໃນປີນີ້. ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ໄດ້ເຂົ້າພົບປະ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ປະທານສະພາປະຊາຊົນແຂວງຫຼວງນ້ຳທາ ເພື່ອຢ້ຽມຢາມ ແລະ ລາຍງານຈຸດປະສົງທີ່ທ່ານພ້ອມດ້ວຍຄະນະທີ່ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານໄອຍະການຢູ່ແຂວງຫຼວງນ້ຳທາ. ພ້ອມນັ້ນ, ມາໃນວັນດຽວກັນ, ທ່ານນາງ ລີວົງ ລາວລີ ກໍໄດ້ສືບຕໍ່ພົບປະໂອ້ລົມພະນັກງານອົງການໄອຍະການປະຊາຊົນແຂວງຫຼວງນ້ຳທາ ຢູ່ທີ່ສະໂມສອນແຂວງ, ໂດຍມີຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກການ, ຮອງຫົວໜ້າພະແນກການພາຍໃນແຂວງ, ຄະນະອົງການໄອຍະການປະຊາຊົນແຂວງ, ເຂດ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີຕາງໜ້າກົມຈັດຕັ້ງອົງການໄອຍະການປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນແຂວງ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ຕົກລົງແຕ່ງຕັ້ງທ່ານນາງ ນະພາລັດ ລໍຫວັນເຊືອຍ ຫົວໜ້າຫ້ອງການອົງການໄອຍະການປະຊາຊົນແຂວງ ເປັນຮອງຫົວໜ້າອົງການໄອຍະການປະຊາຊົນແຂວງ, ທ່ານ ເພັດສະຫວັນ ສີພົມມະຈັນ ຮອງຫົວໜ້າພະແນກຍຸຕິທຳແຂວງຫຼວງນ້ຳທາ ມາປະຈຳການ ແລະ ເປັນຮອງຫົວໜ້າອົງການໄອຍະການປະຊາຊົນແຂວງ. ພ້ອມນັ້ນກໍໄດ້ ປະດັບອິນທະນູບ່າ ແລະ ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນແຂວງ ປະດັບ ແລະ ມອບຮັບໂດຍທ່ານນາງ ລີວົງ ລາວລີ. ໂອກາດນີ້ ທ່ານນາງ ວອນແສງ ບົວດອກທອງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງນ້ຳທາ ໄດ້ລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະ 3 ເດືອນຜ່ານມາ ມີຜົນສຳເລັດຫຼາຍດ້ານ ເປັນຕົ້ນແມ່ນການສັ່ງຟ້ອງ ແລະ ການຕິດຕາມກວດກາການປະຕິບັດກົດໝາຍໃນທີ່ປະຊຸມສານ, ມີຄະດີອາຍາຂັ້ນຕົ້ນ 84 ເລື່ອງ, ແກ້ໄຂແລ້ວ 78 ເລື່ອງ, ໃນນັ້ນໄດ້ຖະແຫຼງສົ່ງສານ 74 ເລື່ອງ, ສົ່ງຄືນເຈົ້າໜ້າທີ່ສາມເລື່ອງ, ພວມດຳເນີນຫົກເລື່ອງ, ໄດ້ຍົກສູງຄຸນນະພາບໃນການໂຕ້ຖຽງໃນທີ່ກອງປະຊຸມສານ, ກວດກາພິຈາລະນາຄະດີຂອງສານຖະແຫຼງຈຳແນກການກະທຳຜິດໃນການເຂົ້າຮ່ວມປະຊຸມສານ 87 ເລື່ອງ, ເຫັນວ່າສານຕັດສິນເອົາຕາມຄຳຖະແຫຼງ 87 ເລື່ອງ ເທົ່າກັບ 100 ສ່ວນຮ້ອຍ, ໄດ້ປະສານສົມທົບຂະແໜງປະຕິບັດຄຳຕັດສິນຂອງສານ ແລະ ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດ, ມີຄະດີອາຍາ 1,193 ເລື່ອງ, ສຳເລັດຫົກເລື່ອງ, ພວມປະຕິບັດ 1,187 ເລື່ອງ, ມີ 148 ເລື່ອງ, ປະຕິບັດສຳເລັດ 36 ເລື່ອງ, ໂຈະປະຕິບັດ 10 ເລື່ອງ, ພວມຈັດຕັ້ງປະຕິບັດ 150 ເລື່ອງ, ເກັບກູ້ແລ້ວມອບເງິນໃຫ້ຄູ່ຄວາມຄະດີແພ່ງ, ຄະດີອາຍາ, ເງິນອາກອນ ແລະ ເງິນປັບໃໝ ເຊັ່ນ ເງິນໃຊ້ແທນຄູ່ຄວາມຄະດີແພ່ງ, ອາຍາ 661 ລ້ານກວ່າກີບ, ເງິນອາກອນ 40 ລ້ານກວ່າກີບ, ເກັບເງິນຄ່າປັບໃໝເຂົ້າຄັງໄດ້ 147 ລ້ານກວ່າກີບ, ມອບເງິນເຂົ້າກອງທຶນຢາເສບຕິດ 203 ລ້ານກວ່າກີບ. ຈາກນັ້ນ, ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກທ່ານ ລີວົງ ລາວລີ ຕື່ມອີກ. ເຈົ້າ ທ່ານຜູ້ຊົມ ໃນຂ່າວຕໍ່ໄປນີ້ ຈະພາທ່ານຜູ້ຊົມມາຕິດຕາມ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ລົງຢ້ຽມຢາມ ແລະ ໂອ້ລົມພະນັກງານອົງການໄອຍະການປະຊາຊົນແຂວງຄຳມ່ວນ. ໃນວັນທີ 11 ພຶດສະພາ 2026 ທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມຄະນະ ໄດ້ລົງຢ້ຽມຢາມ ແລະ ຊຸກຍູ້ວຽກງານ ຢູ່ອົງການໄອຍະການປະຊາຊົນແຂວງຄຳມ່ວນ. ໃນໂອກາດດັ່ງກ່າວ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ໄດ້ລາຍງານສະພາບລວມການດຳເນີນວຽກງານໃນໄລຍະ 3 ເດືອນຕົ້ນປີ ແລະ 9 ເດືອນທ້າຍປີ 2026 ໂດຍໄດ້ຍົກໃຫ້ເຫັນຜົນສຳເລັດ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນ, ພ້ອມທັງກຳນົດທິດທາງການປັບປຸງວຽກງານໃນຕໍ່ໜ້າ. ຈາກນັ້ນ, ທ່ານ ຄຳເພັດ ສົມວໍລະຈິດ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານຂອງອົງການໄອຍະການປະຊາຊົນແຂວງຄຳມ່ວນ ທີ່ໄດ້ສຸມໃສ່ການກໍ່ສ້າງພັກພະນັກງານ, ປັບປຸງກົງຈັກການຈັດຕັ້ງ ແລະ ຍົກສູງຄຸນນະພາບການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃຫ້ດີຂຶ້ນເປັນກ້າວໆ. ພ້ອມກັນນັ້ນ, ຍັງໄດ້ເອົາໃຈໃສ່ບຳລຸງຍົກລະດັບບຸກຄະລາກອນທາງດ້ານຄຸນທາດການເມືອງ, ຈັນຍາບັນ ແລະ ວິຊາສະເພາະ. ພ້ອມນັ້ນ, ທ່ານຍັງໄດ້ຊີ້ໃຫ້ເຫັນວ່າ ອົງການໄອຍະການປະຊາຊົນແຂວງຄຳມ່ວນ ໄດ້ປະຕິບັດພາລະບົດບາດໃນການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການດຳເນີນຄະດີຕາມຂະບວນການຍຸຕິທຳໄດ້ຢ່າງເປັນລະບົບ, ໂດຍມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງເຊັ່ນ ປກສ, ສານປະຊາຊົນ, ພະແນກຍຸຕິທຳ ແລະ ພາກສ່ວນອື່ນໆ ເພື່ອຮັບປະກັນການນຳໃຊ້ກົດໝາຍໃຫ້ມີປະສິດທິຜົນ ແລະ ສອດຄ່ອງກັບຂະບວນການຍຸຕິທຳ. ນອກນັ້ນ, ຍັງໄດ້ເນັ້ນໃຫ້ພະນັກງານໄອຍະການສືບຕໍ່ປັບປຸງວຽກງານການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃຫ້ມີຄວາມຮັດກຸມ ແລະ ທັນການກວ່າເກົ່າ, ໂດຍສະເພາະການຕິດຕາມການກັກຂັງເກີນກຳນົດ, ການຈັບຕົວໂດຍບໍ່ມີຄຳສັ່ງຈາກໄອຍະການ ແລະ ການປ່ອຍຕົວນັກໂທດທີ່ປະຕິບັດໂທດສຳເລັດແລ້ວໃຫ້ເປັນໄປຕາມກົດໝາຍ. ໂອກາດນີ້, ທ່ານ ຄຳເພັດ ສົມວໍລະຈິດ ຍັງໄດ້ມອບເຄື່ອງໃຊ້ຫ້ອງການ, ເຄື່ອງຄອມພິວເຕີຕັ້ງໂຕະຈຳນວນສອງຊຸດ ແລະ ປຶ້ມກົດໝາຍວ່າດ້ວຍອົງການໄອຍະການປະຊາຊົນສະບັບປັບປຸງ ໃຫ້ແກ່ອົງການໄອຍະການປະຊາຊົນແຂວງ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ໃຫ້ມີປະສິດທິຜົນຍິ່ງຂຶ້ນ. ຈັດຂຶ້ນໃນວັນທີ 13 ພຶດສະພາ 2026 ທີ່ສານປະຊາຊົນສູງສຸດ, ໂດຍໃຫ້ກຽດປາຖະກະຖາຂອງພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ, ປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ມີທ່ານ ໄພວີ ສີບົວລີພາ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ຮອງປະທານ, ພ້ອມດ້ວຍບັນດາພະນັກງານລັດຖະກອນເຂົ້າຮ່ວມ. ພົນໂທ ແສງນວນ ໄຊຍະລາດ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງການຜ່າວົງປິດລ້ອມຂອງກອງພັນທີ 2 ໃນວັນທີ 18 ພຶດສະພາ ຫາ 2 ມິຖຸນາ 1959. ໃນຄ່ຳຄືນວັນທີ 18 ພຶດສະພາ 1959 ພາຍໃຕ້ການບັນຊາຂອງຄະນະກອງພັນ ແຕ່ລະກົມກອງ ພ້ອມດ້ວຍຄອບຄົວພະນັກງານນັກຮົບທັງໝົດ ໄດ້ຖອນທັບໄປທາງທິດບ້ານໂຕນ, ນາແທງ, ໜອງເຕີ ແລ້ວເຂົ້າປ່າໄປທາງທິດບ້ານມາຍ ທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ, ຍ່າງປິດລ້ອມມາຮອດ 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ສັດຕູໄດ້ບຸກເຂົ້າຍຶດອາວຸດກອງພັນທີ 2 ແຕ່ພວກເຂົາຕົກສະເຫງົ້ ເພາະຢູ່ໃນຄ້າຍມີແຕ່ຄວາມມິດງຽບວ່າງເປົ່າ, ນັບທັງເຮືອນຫ້ອງແຖວ, ຄອບຄົວພະນັກງານທະຫານກໍບໍ່ມີຄົນ. ພ້ອມນີ້ກໍຍັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນ ເຊິ່ງການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດເຮົາ ທີ່ຢູ່ໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບເຮົາ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາຍາດເອົາໄຊຊະນະໃນໄລຍະຕໍ່ມາ, ທັງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບພິລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດອາເມລິກາ ແລະ ລູກແລ່ງຕີນມື. ພ້ອມກັນນັ້ນກໍເຮັດໃຫ້ກຳລັງປະຕິວັດ, ໂດຍສະເພາະແມ່ນກຳລັງປະກອບອາວຸດປະຊາຊົນ ນັບມື້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ. ການຈັດພິທີປາຖະກະຖາໃນຄັ້ງນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຊື່ອມຊຶມບັນດາເຫດການ, ການເຄື່ອນໄຫວໃນແຕ່ລະໄລຍະບົນເສັ້ນທາງປະຕິວັດອັນລະອິດລະອ້ຽວ, ນ້ຳໃຈເສຍສະຫຼະເພື່ອການປະຕິວັດ, ພ້ອມກັນສືບຕໍ່ຮັກສາທາດແທ້ມູນເຊື້ອອັນສະຫງ່າງາມ ເຂົ້າໃນການປະຕິບັດໜ້າທີ່ວຽກງານຂອງຕົນ ໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ເຈົ້າທ່ານຜູ້ຊົມ ແລະ ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມວຽກງານຂອງສ່ວຍສາອາກອນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສ່ວຍສາອາກອນສາທາລະນະລັດສັງຄົມນິຍົມຫວຽດນາມ ໄດ້ສືບຕໍ່ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມືປີ 2026 ຫາ 2030. ໃນວັນທີ 11 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຕ້ອນຮັບການມາເຄື່ອນໄຫວຂອງຄະນະວິຊາການຈາກກົມສ່ວຍສາອາກອນ ກະຊວງການເງິນ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ເລືອງ ງອກເທີ ຫົວໜ້າພະແນກ ພະແນກຄຸ້ມຄອງສ່ວຍສາອາກອນເລກ 1 ກົມຄຸ້ມຄອງວິສາຫະກິດຂະໜາດໃຫຍ່ ກົມສ່ວຍສາອາກອນ, ຫົວໜ້າຄະນະ, ໂດຍໃຫ້ກຽດຕາງໜ້າຕ້ອນຮັບຂອງທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມສ່ວຍສາອາກອນ ພ້ອມດ້ວຍຫົວໜ້າ, ຮອງຫົວໜ້າພະແນກ ແລະ ພະນັກງານວິຊາການເຂົ້າຮ່ວມ. ການມາເຄື່ອນໄຫວຂອງຄະນະວິຊາການກົມສ່ວຍສາອາກອນ ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ພາຍໃຕ້ການຮ່ວມມືຂອງທັງສອງກະຊວງການເງິນ ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ, ທັງເປັນການສືບຕໍ່ ແລະ ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມື 2026 ຫາ 2030 ລະຫວ່າງສອງກົມສ່ວຍສາອາກອນລາວ ແລະ ຫວຽດນາມ ຈຶ່ງໄດ້ສົມທົບ ແລະ ເປັນເອກະພາບກັນໃນການຈັດຕັ້ງດຳເນີນກອງປະຊຸມວິຊາການຄັ້ງນີ້ ເພື່ອເປັນການເກັບກຳຂໍ້ມູນສະພາບການຈັດຕັ້ງປະຕິບັດວຽກງານສ່ວຍສາອາກອນຕົວຈິງຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ປຶກສາຫາລືຮ່ວມກັນໃຫ້ມີຄວາມເປັນເອກະພາບໃນການກຳນົດແຜນກິດຈະກຳ ແລະ ຫົວຂໍ້ແລກປ່ຽນບົດຮຽນທາງດ້ານວິຊາການ ທີ່ຈະບັນຈຸເຂົ້າແຜນຮ່ວມມື ແລະ ຈັດຕັ້ງປະຕິບັດຕໍ່ໜ້າ. ສະນັ້ນ ຈຶ່ງໄດ້ສຸມໃສ່ບັນດາໜ້າວຽກຫຼັກ ເປັນຕົ້ນແມ່ນ ເກັບກຳຂໍ້ມູນຮູບແບບການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ພື້ນຖານໂຄງລ່າງລະບົບໄອທີ ຂອງຂະແໜງສ່ວຍສາອາກອນ ແລະ ຂະແໜງການອື່ນທີ່ຕິດພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສຶກສາການຈັດຕັ້ງປະຕິບັດຕົວຈິງໃນວຽກງານຄຸ້ມຄອງສ່ວຍສາອາກອນ ທີ່ຕິດພັນກັບກິດຈະການຮ້ານຊື້ຂາຍຄຳ, ນ້ຳມັນເຊື້ອໄຟ, ອະສັງຫາລິມະຊັບ ແລະ ເອກະພາບຕໍ່ການຮ່ວມມື 2026 ຫາ 2030 ນຳອີກດ້ວຍ. ວັນທີ 13 ພຶດສະພາ 2026 ໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໄດ້ຈັດການສອບເສັງພາກຮຽນ 2 ປະຈຳສົກຮຽນ 2025-2026 ຢ່າງເປັນທາງການ, ເຊິ່ງມີນັກຮຽນເຂົ້າຮ່ວມຫຼາຍກວ່າ 3,000 ຄົນ. ທ່ານອາຈານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ການສອບເສັງໃນຄັ້ງນີ້ແມ່ນກວມເອົາທັງຊັ້ນ ມ.ຕົ້ນ ແລະ ມ.ປາຍ ໂດຍເລີ່ມແຕ່ວັນທີ 13 ຫາ 15 ພຶດສະພາ 2026. ໃນນັ້ນ, ນັກຮຽນຊັ້ນ ມ.1 ມ.2 ມ.3 ມ.5 ແລະ ມ.6 ແມ່ນສອບເສັງເລື່ອນຊັ້ນປົກກະຕິ, ສ່ວນຊັ້ນ ມ.4 ແລະ ມ.7 ແມ່ນເປັນການສອບເສັງທົດລອງ ເພື່ອກຽມຄວາມພ້ອມຮອບດ້ານ ກ່ອນການສອບເສັງຈົບຊັ້ນທີ່ຈະມາເຖິງໃນເດືອນມິຖຸນານີ້. ສຳລັບນັກສອບເສັງພວກເຮົາໃນສົກຮຽນນີ້ກໍຖືວ່າມີທັງໝົດ ທັງ ມ.ຕົ້ນ ມ.ປາຍ ແມ່ນ 3296 ຄົນ, ໃນນັ້ນມີຍິງຢູ່ 1319 ຄົນ. ຊັ້ນການສອບເສັງ ຖືວ່າພວກເຮົາຈະມີການສອບເສັງ ມ.ເລື່ອນເນາະ, ມ.ເລື່ອນນີ້ ຊັ້ນ ມ.ເລື່ອນນີ້ຖືວ່າເຮົາຈະເສັງແບບມີປະສົມປະສານລະ ມີອັດຕະໄນ ແລະ ປະລະໄນ. ອັດຕະໄນນີ້ເຮົາຈະໃຊ້ຕົວເລກແມ່ນ 60 ເປີເຊັນ ແລະ ປະລະໄນແມ່ນ 40 ເປີເຊັນ ສຳລັບ ມ.ເລື່ອນເນາະ. ແລ້ວກະສຳລັບ ມ.4 ມ.7 ແມ່ນເຮົາເສັງທົດລອງ. ອັນນີ້ທົດລອງກໍແບບໃຫ້ນັກຮຽນເສັງຄືກັບຈະເສັງຈົບຊັ້ນໃນເດືອນ 6 ນີ້ແຫຼະເນາະ, ເປັນປະລະໄນໝົດ ຖືວ່າ 40 ຂໍ້ ຄືກັບເສັງຈົບຊັ້ນເລີຍເນາະ ມ.4 ມ.7 ຂອງເຮົາ. ສະນັ້ນ ພາຍຫຼັງທີ່ເຮົາສອບເສັງແລ້ວ ກໍເຮົາຈະມີຕາຕະລາງເນາະ ເພື່ອໃຫ້ຄູເຮົາມາກວດບົດ ແມ່ນວັນທີ 18 19 ຖືວ່າກວດບົດໃຫ້ສຳເລັດ. ຈາກນັ້ນນະ ພວກເຮົາກໍຊິໄດ້ແຈ້ງເຖິງລູກຫຼານນັກຮຽນ ຜູ້ທີ່ວ່າເສັງຕົກ ຫຼືວ່າຫຼຸດ 5 ຄະແນນເນາະ ຫຼືວ່າຫຼຸດ 5 ລະເນາະ ຈະມາເສັງຄືນທັງ ມ.4 ມ.7 ພວກເຮົາ. ຫຼັງຈາກເສັງທົດລອງແລ້ວ ພວກເຮົາກໍແມ່ນສືບຕໍ່ມາຮຽນປົກກະຕິ ໃຫ້ມັນຈົບຫຼັກສູດຂອງເຂົາເຈົ້າເນາະ ສຳລັບ ມ.4 ມ.7 ແລ້ວຈາກນັ້ນ ຕອນແລງພວກເຮົາກໍຊິມີບຳລຸງ ມ.4 ມ.7 15 ໂມງຫາ 16 ໂມງ ທຸກໆມື້ເລີຍເນາະ. ພາຍຫຼັງທີ່ວ່າເຮົາຈົບໂຄງການຫຼັກສູດ ມ.4 ມ.7 ແລ້ວ ກໍຖືວ່າພາຍນັ້ນນັກຮຽນ ມ.4 ມ.7 ພວກເຮົາຈະຮຽນໜັກເລີຍ ບຳລຸງໜັກເນາະ ຖືວ່າໝົດມື້ເລີຍປານນັ້ນ ແຕ່ເຊົ້າຮອດແລງເລີຍ ເພື່ອໃຫ້ເຂົາເຈົ້າໄດ້ມີຄວາມຮູ້ທີ່ຈະໄປສອບເສັງໃຫ້ໄດ້ຄະແນນສູງຫັ້ນລະ. ຈົບຊັ້ນ ມ.4 ເປົ້າໝາຍຂອງເຮົາກໍຢາກໃຫ້ໄດ້ 100 ເປີເຊັນເນາະ, ມ.7 ກໍໄດ້ 100 ເປີເຊັນ ແລ້ວກໍເປົ້າໝາຍພວກເຮົາໃນຄະແນນ 7 ຂຶ້ນເມືອກໍໃຫ້ໄດ້ 80 ຫາ 90 ຫຼືວ່າເປີເຊັນນະເນາະ. ແລ້ວໄປປະກາດແດງ ພວກເຮົາກໍຕັ້ງເປົ້າໄວ້ ເຖິງວ່າຈະບໍ່ໄດ້ເທົ່າປີກາຍ ພວກເຮົາກໍຄາດວ່າຈະໄດ້ຫຼາຍເນາະ. ອັນນີ້ກໍຖືວ່າສຳຄັນເນາະ ເລື່ອງລະບຽບເນາະ. ຊັ້ນກ່ອນຈະຮອດມື້ເສັງມື້ນີ້ ພວກເຮົາກໍໄດ້ເຜີຍແຜ່ລະບຽບ ໂດຍໃຫ້ຄູປະຈຳຫ້ອງໄປເຜີຍແຜ່ລະບຽບຢູ່ໃນຫ້ອງເນາະ ແລະ ທັງຄຸ້ມຄອງນັກຮຽນ ພວກເຮົາກໍໄດ້ເຜີຍແຜ່ເຊັ່ນກັນ. ແລະ ກ່ອນຈະເຂົ້າເສັງມື້ນີ້ ພວກເຮົາກໍໄດ້ໃຫ້ຄູຍາມໄປເຜີຍແຜ່ອີກເນາະ. ສະນັ້ນຖືວ່າເລື່ອງລະບຽບນີ້ເຮົາກໍຖືເປັນສຳຄັນນັ້ນລະ. ສະນັ້ນກໍຮຽກຮ້ອງໃຫ້ຜູ້ປົກຄອງໄລຍະເສັງ 3 ມື້ນີ້ເນາະ 13 14 15 ນີ້ ໃຫ້ຜູ້ປົກຄອງຕິດຕາມລູກຫຼານເນາະ ໃນການມາສອບເສັງ ແລະ ອັນໃດທີ່ວ່າລູກຫຼານຜິດລະບຽບ ການນຸ່ງຖືບໍ ຫຼືວ່າຊົງຜົມຕ່າງໆເນາະ ແລະ ປຶ້ມບິກຊໍ ແລະ ກໍເບິ່ງຊ່ວຍທາງໂຮງຮຽນໃຫ້ມັນຄົບກ່ອນຈະອອກເຮືອນເນາະ ກ່ອນຈະມາສອບເສັງຫັ້ນ. ແລ້ວກໍເບິ່ງສຳຄັນເລື່ອງໂທລະສັບ ພວກເຮົາກໍຫ້າມເນາະ ຖ້າວ່າໄລຍະເສັງນີ້ ຖ້າລູກຫຼານເອົາມາກ່າຍບໍ ມາຫຼິ້ນ ພວກເຮົາກໍຊິໄດ້ເອົາມາສຶກສາອົບຮົມຫັ້ນແຫຼະເນາະ ຕັກເຕືອນໃຫ້ຜູ້ກ່ຽວ. ສະນັ້ນກໍຮຽກຮ້ອງໃຫ້ທັງຜູ້ປົກຄອງເບິ່ງຊ່ວຍເນາະ ເລື່ອງໂທລະສັບຕ່າງໆນີ້ລະ. ຍາມເສັງກໍບໍ່ຢາກໃຫ້ຖືກຍຶດ ຖືກຈັບໄດ້ ກໍຊິຖືກຕັດຄະແນນແມ່ນຫຍັງເນາະ. ສຳລັບການສອບເສັງພາກຮຽນ 2 ຊັ້ນ ມ.1 ເຖິງ ມ.6 ຍົກເວັ້ນ ມ.4 ແມ່ນສອບເສັງທັງໝົດເກົ້າວິຊາຄື ວິຊາພາສາລາວວັນນະຄະດີ, ພູມສາດ, ເຄມີສາດ, ຟີຊິກສາດ, ພາສາອັງກິດ, ຊີວະວິທະຍາ, ຄະນິດສາດ, ປະຫວັດສາດ ແລະ ວິຊາສຶກສາພົນລະເມືອງ. ສ່ວນການສອບເສັງທົດລອງຊັ້ນ ມ.4 ແລະ ມ.7 ແມ່ນສອບເສັງທັງໝົດຫ້າວິຊາຄື ວິຊາພາສາລາວວັນນະຄະດີ, ກຸ່ມວິທະຍາສາດສັງຄົມ, ກຸ່ມວິທະຍາສາດທຳມະຊາດ, ຄະນິດສາດ ແລະ ວິຊາພາສາອັງກິດ. ໂດຍທາງ ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ໄດ້ເຂົ້າພົບປະ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ປະທານສະພາປະຊາຊົນແຂວງຫຼວງນ້ຳທາ ເພື່ອຢ້ຽມຢາມ ແລະ ລາຍງານຈຸດປະສົງທີ່ທ່ານພ້ອມດ້ວຍຄະນະທີ່ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານໄອຍະການຢູ່ແຂວງຫຼວງນ້ຳທາ. ພ້ອມນັ້ນ, ມາໃນວັນດຽວກັນ, ທ່ານນາງ ລີວົງ ລາວລີ ກໍໄດ້ສືບຕໍ່ພົບປະໂອ້ລົມພະນັກງານອົງການໄອຍະການປະຊາຊົນແຂວງຫຼວງນ້ຳທາ ຢູ່ທີ່ສະໂມສອນແຂວງ, ໂດຍມີຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກການ, ຮອງຫົວໜ້າພະແນກການພາຍໃນແຂວງ, ຄະນະອົງການໄອຍະການປະຊາຊົນແຂວງ, ເຂດ, ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີຕາງໜ້າກົມຈັດຕັ້ງອົງການໄອຍະການປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນແຂວງ, ຫົວໜ້າອົງການໄອຍະການປະຊາຊົນສູງສຸດ. ຕົກລົງແຕ່ງຕັ້ງທ່ານນາງ ນະພາລັດ ລໍຫວັນເຊືອຍ ຫົວໜ້າຫ້ອງການອົງການໄອຍະການປະຊາຊົນແຂວງ ເປັນຮອງຫົວໜ້າອົງການໄອຍະການປະຊາຊົນແຂວງ, ທ່ານ ເພັດສະຫວັນ ສີພົມມະຈັນ ຮອງຫົວໜ້າພະແນກຍຸຕິທຳແຂວງຫຼວງນ້ຳທາ ມາປະຈຳການ ແລະ ເປັນຮອງຫົວໜ້າອົງການໄອຍະການປະຊາຊົນແຂວງ. ພ້ອມນັ້ນກໍໄດ້ປະດັບອິນທະນູບ່າ ແລະ ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນແຂວງ, ປະດັບ ແລະ ມອບຮັບໂດຍທ່ານນາງ ລີວົງ ລາວລີ. ໂອກາດນີ້ ທ່ານນາງ ວອນແສງ ບົວດອກທອງ ຫົວໜ້າອົງການໄອຍະການປະຊາຊົນແຂວງຫຼວງນ້ຳທາ ໄດ້ລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະ 3 ເດືອນຜ່ານມາ, ມີຜົນສຳເລັດຫຼາຍດ້ານ ເປັນຕົ້ນແມ່ນການສັ່ງຟ້ອງ ແລະ ການຕິດຕາມກວດກາການປະຕິບັດກົດໝາຍໃນທີ່ປະຊຸມສານ, ມີຄະດີອາຍາຂັ້ນຕົ້ນ 84 ເລື່ອງ, ແກ້ໄຂແລ້ວ 78 ເລື່ອງ, ໃນນັ້ນໄດ້ຖະແຫຼງສົ່ງສານ 74 ເລື່ອງ, ສົ່ງຄືນເຈົ້າໜ້າທີ່ສາມເລື່ອງ, ພວມດຳເນີນຫົກເລື່ອງ, ໄດ້ຍົກສູງຄຸນນະພາບໃນການໂຕ້ຖຽງໃນທີ່ກອງປະຊຸມສານ, ກວດກາພິຈາລະນາຄະດີຂອງສານ, ຖະແຫຼງຈຳແນກການກະທຳຜິດໃນການເຂົ້າຮ່ວມປະຊຸມສານ 87 ເລື່ອງ, ເຫັນວ່າສານຕັດສິນເອົາຕາມຄຳຖະແຫຼງ 87 ເລື່ອງ ເທົ່າກັບ 100 ສ່ວນຮ້ອຍ, ໄດ້ປະສານສົມທົບຂະແໜງປະຕິບັດຄຳຕັດສິນຂອງສານ ແລະ ໄດ້ຮັບຟັງການລາຍງານການຈັດຕັ້ງປະຕິບັດຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດ, ມີຄະດີອາຍາ 1,193 ເລື່ອງ, ສຳເລັດຫົກເລື່ອງ, ພວມປະຕິບັດ 1,187 ເລື່ອງ, ມີ 148 ເລື່ອງ, ປະຕິບັດສຳເລັດ 36 ເລື່ອງ, ໂຈະປະຕິບັດ 10 ເລື່ອງ, ພວມຈັດຕັ້ງປະຕິບັດ 150 ເລື່ອງ, ເກັບກູ້ແລ້ວມອບເງິນໃຫ້ຄູ່ຄວາມຄະດີແພ່ງ, ຄະດີອາຍາ, ເງິນອາກອນ ແລະ ເງິນປັບໃໝ ເຊັ່ນ ເງິນໃຊ້ແທນຄູ່ຄວາມຄະດີແພ່ງ, ອາຍາ 661 ລ້ານກວ່າກີບ, ເງິນອາກອນ 40 ລ້ານກວ່າກີບ, ເກັບເງິນຄ່າປັບໃໝເຂົ້າຄັງໄດ້ 147 ລ້ານກວ່າກີບ, ມອບເງິນເຂົ້າກອງທຶນຢາເສບຕິດ 203 ລ້ານກວ່າກີບ. ຈາກນັ້ນ, ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກທ່ານ ລີວົງ ລາວລີ ຕື່ມອີກ. ເຈົ້າ ທ່ານຜູ້ຊົມ ໃນຂ່າວຕໍ່ໄປນີ້ ຈະພາທ່ານຜູ້ຊົມມາຕິດຕາມ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມດ້ວຍຄະນະ ລົງຢ້ຽມຢາມ ແລະ ໂອ້ລົມພະນັກງານອົງການໄອຍະການປະຊາຊົນແຂວງຄຳມ່ວນ. ໃນວັນທີ 11 ພຶດສະພາ 2026 ທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ພ້ອມຄະນະ ໄດ້ລົງຢ້ຽມຢາມ ແລະ ຊຸກຍູ້ວຽກງານ ຢູ່ອົງການໄອຍະການປະຊາຊົນແຂວງຄຳມ່ວນ. ໃນໂອກາດດັ່ງກ່າວ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ໄດ້ລາຍງານສະພາບລວມການດຳເນີນວຽກງານໃນໄລຍະ 3 ເດືອນຕົ້ນປີ ແລະ 9 ເດືອນທ້າຍປີ 2026 ໂດຍໄດ້ຍົກໃຫ້ເຫັນຜົນສຳເລັດ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນ, ພ້ອມທັງກຳນົດທິດທາງການປັບປຸງວຽກງານໃນຕໍ່ໜ້າ. ຈາກນັ້ນ, ທ່ານ ຄຳເພັດ ສົມວໍລະຈິດ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານຂອງອົງການໄອຍະການປະຊາຊົນແຂວງຄຳມ່ວນ ທີ່ໄດ້ສຸມໃສ່ການກໍ່ສ້າງພັກພະນັກງານ, ປັບປຸງກົງຈັກການຈັດຕັ້ງ ແລະ ຍົກສູງຄຸນນະພາບການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃຫ້ດີຂຶ້ນເປັນກ້າວໆ. ພ້ອມກັນນັ້ນ, ຍັງໄດ້ເອົາໃຈໃສ່ບຳລຸງຍົກລະດັບບຸກຄະລາກອນທາງດ້ານຄຸນທາດການເມືອງ, ຈັນຍາບັນ ແລະ ວິຊາສະເພາະ. ພ້ອມນັ້ນ, ທ່ານຍັງໄດ້ຊີ້ໃຫ້ເຫັນວ່າ ອົງການໄອຍະການປະຊາຊົນແຂວງຄຳມ່ວນ ໄດ້ປະຕິບັດພາລະບົດບາດໃນການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການດຳເນີນຄະດີຕາມຂະບວນການຍຸຕິທຳໄດ້ຢ່າງເປັນລະບົບ, ໂດຍມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງເຊັ່ນ ປກສ, ສານປະຊາຊົນ, ພະແນກຍຸຕິທຳ ແລະ ພາກສ່ວນອື່ນໆ ເພື່ອຮັບປະກັນການນຳໃຊ້ກົດໝາຍໃຫ້ມີປະສິດທິຜົນ ແລະ ສອດຄ່ອງກັບຂະບວນການຍຸຕິທຳ. ນອກນັ້ນ, ຍັງໄດ້ເນັ້ນໃຫ້ພະນັກງານໄອຍະການສືບຕໍ່ປັບປຸງວຽກງານການຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃຫ້ມີຄວາມຮັດກຸມ ແລະ ທັນການກວ່າເກົ່າ, ໂດຍສະເພາະການຕິດຕາມການກັກຂັງເກີນກຳນົດ,